ສະບາຍດີທ່ານຜູ້ຊົມ, ນີ້ຄືເຮືອນຊົງລາວເນາະ ແບບດັ້ງເດີມພີ່ນ້ອງເອີຍ, ມຸງດ້ວຍແປ້ນເນາະ, ເປັນບ້ານເຮືອນທີ່ຫາດູຍາກພີ່ນ້ອງເອີຍ. ມັນວ່າລອນກາຍມາກໍເລີຍມາຖ່າຍທຳບ້ານເຮືອນແບບລາວໆ ແບບສະໄໝເກົ່າໆເດີມໆ. ຂໍອະນຸຍາດເດີ ເຈົ້າທີ່ເຈົ້າທາງ ເຈົ້າກົກເຈົ້າເຫຼົ່າເນາະ ເຈົ້າຂອງເຮືອນ ຫຼືວ່າເຈົ້າຂອງສະຖານທີ່ເນາະ. ຈຸດນີ້ກໍອາດຊິເປັນຈຸດເປັນວັດທະນະທຳ ຫຼືຫຍັງສັກຢ່າງ ເຮົາກໍບໍ່ ແຕ່ເປັນຫ້ອງການ ເຮົາຕ້ອງໄປອ່ານປ້າຍທາງໜ້າ. ໄປລອງຖ່າຍເບິ່ງພີ່ນ້ອງ ຄັກກະດີ ເປັນບ້ານເຮືອນຊົງລາວ. ອັນນີ້ງາມອີ່ຫຼີເດ້. ຂໍອະນຸຍາດເຂົ້າໄປຖ່າຍທາງໜ້າກ່ອນທຸກຄົນ. ງາມອີ່ຫຼີ ເປັນບ້ານຫຼັງເຮືອນ ເປັນບ້ານຊົງລາວແບບດັ້ງເດີມພີ່ນ້ອງເອີຍ. ຫັ້ນນະ ມີໜ້າຕ່າງພ້ອມ ບໍ່ມີໃຜມາຄອຍສ່ອງບໍ່ທາງໃນເດີ. ໂອ້ ຄັກອີ່ຫຼີທ່ານຜູ້ຊົມ. ດຽວເຮົາຂໍອະນຸຍາດເຂົ້າໄປຖ່າຍທາງໃນກ່ອນເນາະ. ໄດ້ຢູ່ຕິສະຖານທີ່ເພິ່ນ ເຈົ້າໜ້າທີ່ເພິ່ນຢູ່ໃສວະ? ມີສະໝໍຢູ່. ມື້ນີ້ກໍເປັນວັນທຳການທຳງານ, ທາງຫຼັງກໍຊິເປັນຫ້ອງການຖະແຫຼງຂ່າວ ຫ້ອງການຫຍັງ ເປັນຫ້ອງການອຸດສາຫະກຳ ແລະ ການຄ້າ. ໂອ້ ຂໍອະນຸຍາດໄປຖ່າຍກ່ອນເດີ. ເຮືອນຊົງລາວແບບດັ້ງເດີມພີ່ນ້ອງ ຫາດູຍາກເດ້. ຂໍອະນຸຍາດເຂົ້າໄປຖ່າຍນີ້ເດີ. ເປັນເຮືອນຊົນເຜົ່າຜູ້ໄທບໍ່ ຫຼືວ່າຈັ່ງໃດນີ້ແຫຼະ ເຮົາກໍບໍ່ຈັກອະທິບາຍເນາະ, ແຕ່ວ່າໃຫ້ພາບບັນຍາກາດເປັນຕົວອະທິບາຍເດີທ່ານຜູ້ຊົມເນາະ. ເວົ້າລອນໜຸ່ມລາວກໍບໍ່ຮູ້ຄຳອະທິບາຍ, ແຕ່ກໍທີ່ແທ້ໆຄືເປັນບ້ານໄມ້ເນາະ, ເສົາກໍຊິເປັນເສົາຫຼ່ຽມ. ສະໄໝກ່ອນເພິ່ນຊິໃສ່ຫຼີມໃສ່ຫຍັງໄດ໋, ບໍ່ໄດ້ມີນັອດ ບໍ່ໄດ້ມີບໍລ່ອງຄືສະໄໝຊຸມື້ໄດ໋ທ່ານຜູ້ຊົມ. ໄປເບິ່ງນຳກັນໃກ້ໆເລີຍເນາະ. ຂໍອະນຸຍາດເຈົ້າໜ້າທີ່ຫຼຽວຫາຢູ່ ເພິ່ນຊິບໍ່ຫວງແຫນຕິເນາະ ລິຂະສິດ. ຂໍອະນຸຍາດມາຖ່າຍທຳໜ່ອຍເດີ. ແລ້ວກໍຊິເປັນບັນໄດເນາະ ເພິ່ນອາດຈະອະນຸລັກໄວ້ ບັນໄດຂຶ້ນ ທຳດ້ວຍໄມ້ເບິດທຸກຄົນເລີຍ. ບັນໄດຂຶ້ນ ມຸງດ້ວຍແປ້ນ. ຕົວນີ້ກໍຊິເປັນເກີຍ ແລ້ວກໍເປັນນັ້ນ ເປັນບັນໄດເນາະ ເພິ່ນກໍຈະມຸງ ຄືເຫັນແຕ່ຄາວຕະກີ້ນີ້. ເຮືອນຊົງລາວແບບດັ້ງເດີມແທ້ໆເດ້ພີ່ນ້ອງເອີຍ. ຖ່າຍໄປຖ່າຍມາ ຊິພະວໍໃຈໜ້າຕ່າງເນາະ ແລ່ນໃສ່ເກຍພຸ້ນແຫຼະ. ໂອເຄ ພາທ່ານຜູ້ຊົມເດີນລອບໆກ່ອນຈັກບາດກ່ອນ. ບໍ່ມີເຈົ້າໜ້າທີ່ເນາະ ແຕ່ວ່າເຮົາແອບຖ່າຍກໍບໍ່ແມ່ນໄດ໋ພີ່ນ້ອງເອີຍ. ມາຖ່າຍທາງຫຼັງພີ່ນ້ອງ. ໂອເຄ ເອົາ ດຽວໄປເບິ່ງ ຢາກໃຫ້ເບິ່ງໜ້າເຈົ້າຂອງຄົນຜູ້ຖ່າຍ ບໍ່ຕ້ອງເບິ່ງດອກພີ່ນ້ອງເອີຍ. ຖ່າຍມືດຽວ ເພາະວ່າເຮົາໃສ່ກ້ອງໜ່ວຍນີ້ມັນຊິຢຸດເບຣກບໍ່ໄດ້ເນາະ. ໂອ້ ງາມ ໂອເຄ ກໍໃຫ້ເບິ່ງປະມານນີ້ລະທຸກຄົນເດີ. ເກັບພາບບັນຍາກາດ ເປັນບ້ານຊົງລາວເນາະ. ງາມຫຼາຍພີ່ນ້ອງ ຖ່າຍບໍ່ຫຼາຍດອກ. ໂອເຄ ງາມອີ່ຫຼີ ຫາດູຍາກເນາະທຸກຄົນເນາະ. ເພິ່ນອະນຸລັກໄວ້. ໄປ ເອົາແລ້ວບັດ ຂ້າງລ່າງໃຕ້ທຸນ ເປັນເສົາ. ໂອ້ ຄັກເລີຍ. ໂອເຄ.